ກັບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງນ້ອງມາຍ. ມື້ນີ້ແດດແຈ່ມອີ່ຫຼີພີ່ນ້ອງ ຄືຊິບໍ່ມີຝົນແລ້ວພີ່ນ້ອງເອີຍ. ຝົນຄືຊິບໍ່ມີມື້ນີ້. ເຂົ້າຂົ້ວອີກຄືເກົ່າຄືເດີມພີ່ນ້ອງ. ຊິມາຍ່າງເນື້ອໝູ. ໂອ້ຍ ສຽງກະຈັກເປັນແບບໃດ ຕື່ນມາລະຈາມເປັນຫວັດພີ່ນ້ອງ. ມັນລົມ ຕື່ນມາໂລດ ຈາມແລ້ວກະເຈັບຄໍພີ່ນ້ອງ ຈາມໄອແລ້ວເຈັບຄໍ ຄໍແຫ້ງ. ໜ້າຕາກະອາດຊິບໍ່ຊອກບໍ່ໃສ ຍັງບໍ່ໄດ້ທາຫຍັງພີ່ນ້ອງເອີຍ. ຕື່ນມາເຈັບຄໍນັ້ນພີ່ນ້ອງ ຈາມມື້ເຊົ້ານີ້ ຈາມແບບວ່າ ມັນຈະຄືຫົວລົມອອກນີ້ເດ້ພີ່ນ້ອງ ເພາະວ່າເຂົ້າຢູ່ທາງບ້ານນ້ອງມາຍມັນອອກແລ້ວເດ້ພີ່ນ້ອງ ເຂົ້າດໍ ມັນກຳລັງເລີ່ມອອກແລ້ວ ເຂົ້າຢູ່ນາແມ່ນ້ອງມາຍນະ ເລີ່ມອອກຮວງແລ້ວພີ່ນ້ອງ. ໂອ້ຍ ແຫບຄໍເດ້ ຊິເປັນຫວັດປະຈັກ ນ້ອງມາຍຊິເປັນຫວັດປະຈັກ. ໂຣຕີ ໃສ່ແຕ່ໂຣຕີແລ້ວກະຜົງຊູລົດ ແຊບເນາະ ເອົາໄປໃສ່ແນວອື່ນແລ້ວກະແຊບ. ນີ້ ອັນນີ້ດູກຄາງ ປີ້ງກະແຊບ ຕົ້ມໃສ່ເຂົ້າປຽກ. ຈັກມື້ກ່ອນຊິໄປຊື້ເຂົ້າປຽກມາຕົ້ມໃຫ້ລູກຊາຍ. ລູກຊາຍວ່າຢາກເດ້ ລູກຊາຍວ່າພີ່ນ້ອງ ແຕ່ວ່າໝູເຮົາກະຍັງຢູ່. ຕື່ນມາເຈັບຄໍ ຄໍແຫ້ງ ຈັກໄອຈັກຈາມພີ່ນ້ອງເອີຍ. ງົດໄປຫາຫຼິ້ນຫາທ່ຽວຊ່ວງນີ້. ແບບເປັນຫວັດ ເປັນຫວັດຕະຫຼອດ. ງົດໄປຫັ້ນໄປນີ້ ເພາະວ່າເຄື່ອງໜໍ່ໄມ້ຫຼາຍພີ່ນ້ອງເອີຍ ຊ່ວງນີ້ ເຄື່ອງນັກຮຽນເພິ່ນກະຊິເປີດເທີມຫັ້ນເດ້ ເສື້ອຜ້າກະອາດຊິຫຼາຍແດ່. ເຈັບເບິດຫຼັງພີ່ນ້ອງເອີຍ ເຜືອກຄ້ຳ ແຂ້ງຂາໄຂ່ເບິດ ບວມພີ່ນ້ອງ. ຄັນນັ່ງຫຼາຍແລ້ວນ້ອງມາຍບວມ ເປັນບວມ. ຫຍິບຜ້າສິ້ນນັກຮຽນນີ້ສາມມື້ແລ້ວຍັງບໍ່ແລ້ວພີ່ນ້ອງ ເພາະວ່າມາເລື້ອຍໆ. ວັນທີ 1 ທີ 2 ນີ້ກໍເປີດປົກກະຕິພີ່ນ້ອງເອີຍ ເປີດເຂົ້າປົກກະຕິ. ແຫບຄໍພີ່ນ້ອງ ຕື່ນມາ ຕື່ນມາຈາມປິດໆ ມື້ເຊົ້ານີ້ ແບບວ່າມັນລົມແບບຫົວລົມອອກ ກໍຄືເດືອນ 12 ນີ້ເດ້ພີ່ນ້ອງ ຄືຍາມເຮົາກ່ຽວເຂົ້າຫັ້ນນະ ຍາມໜາວ ຄ້າຍໆຊິເຂົ້າ ອາກາດໜາວແລ້ວ ອາກາດໜາວ ອາກາດເຢັນຍາມມື້ເຊົ້າພີ່ນ້ອງເອີຍ ກໍເລີຍຕື່ນມາແລ້ວຈາມ ເປັນຫວັດເປັນໄອກໍປານນັ້ນ ຈາມປິດໆຢູ່. ມາເຮັດຫຍັງ ເຈົ້າຫາຫຍັງ? ຫາໄມ້ ຫາໄມ້. ລົງບ່ອນໄວ້. ອີຫຍັງ ຢາກເຂົ້າ ຄືຢາກແຕ່ເຊົ້າແທ້. ໂອ້ ໄດ້ກິ່ນຫອມແລ້ວຢາກກິນເຂົ້າ. ໂອ້ຍ ຈະບໍ່ກິນແຕ່ເຊົ້າແຕ່ດີ ທັນສຸກຊ້ຳ. ຍັງຕິດຄໍເບິ່ງດູ. ມັນຜິດຢູ່. ອີຫຍັງຖືກນີ້ນະ? ບໍ່ ບໍ່ ອີຫຍັງຖືກນີ້? ນີ້ນະ ອັນນີ້ຫຍັງຕິດ? ບາງຢາງໝາກຝຣັ່ງເລີຍນີ້. ໂອ້ຍ ສະບາຍດີ. ເບິ່ງຫາຢາງໝາກຝຣັ່ງໄດ້ຕິດໜ້ານີ້ນະ. ປ້າດ ຢ່າໄປຊື້ເດີໝາກຝຣັ່ງບາດນີ້ເດີ ມັນຕິດໜ້າຕິດຄໍ ຕິດໜ້າຕິດຕາ. ສະຫວັດດີຄັບ. ບໍ່ແມ່ນຄົນໄທ ບໍ່ແມ່ນຄົນໄທ ເຮົາເປັນຄົນລາວ ກໍຕ້ອງສະບາຍດີ. ຄົນໄທເວົ້າພາສາລາວ. ອາເຈະ ອາເຈະ ໄປຫຼິ້ນຖ້າ ຈັກໜ້ອຍສຸກ ສຸກແລ້ວບອກເດີ ສຸກແລ້ວບອກເດີ. ເຮັດໃນໃສ? ໄມ້ເກົ່ານະ ເຫັນໂອ້ຍ. ໄປຫຼິ້ນນຳພໍ່ອີກ. ພໍ່ເອົາມາ ມາ ມາແປງນີ້ ໄປແປງພັດລົມຫຳຜູ້ໄປ ລົມມາ ອາກາດຄັກໆ ພີ່ນ້ອງ ລົມເຢັນໆ ອາກາດດີ ອາກາດດີຫຼາຍໆ. ນ້ອງພອນລະມັກກິນໝູມາກໆ ພີ່ນ້ອງ. ຍັງໄຄແຕ່ບ້ານອອກມານະ ເຂົາເຈົ້າຂ້າທຸກມື້ ເຂົາເຈົ້າຂ້າໃໝ່ທຸກມື້ ຊື້ໄວ້ຕະຫຼອດ ພີ່ນ້ອງ. ປູປາລາວກໍບໍ່ກິນໄດ໋ ແບບວ່າລາວຄາວ ລາວບໍ່ຄ່ອຍກິນຄັນປາ ຄັນປາກະຊັງ ປາອັນນັ້ນກິນຢູ່ ຄືເຮົາຊື້ປາທົ່ວໄປນີ້ນະ ປາດຸກ ປາຂໍ ປາອັນບ້ານເຮົາທົ່ວໄປນີ້ນະພີ່ນ້ອງ ເພິ່ນບໍ່ໄດ້ກິນເດ້ ນ້ອງພອນນະ ລາວບໍ່ກິນ ໄຂ່ນະກິນ ໄຂ່ນະກິນຕະຫຼອດ. ເບິດກໍໃຫ້ແມ່ຊື້ໂລດຄັນໄຂ່ນະພີ່ນ້ອງ. ໂອ້ຍ ມີແຕ່ຢາກໄອພີ່ນ້ອງ ແຫດຄໍ ມີແຕ່ຢາກໄອ. ໂອ້ຍ ພາບກໍຈັກເປັນແບບໃດ ຄັນແດດອອກມາແລ້ວຢາກເປັນແດງໆ ເປັນອັນນັ້ນພີ່ນ້ອງເອີຍ ກ້ອງກໍຈັກແບບໃດ. ຫຍິບອັນສິ້ນນັກຮຽນແລ້ວ ກ່ອນຊິໄປຫາເລາະຊື້ຢາດີເຊັນພີ່ນ້ອງ ຢູ່ບ້ານນາຄຳ ບ່ອນນ້ອງມາຍໄປຊື້ ບ່ອນນ້ອງມາຍເຄີຍເຊົາຢູ່ພຸ້ນຫັ້ນນະ ວ່າເຈັບເສັ້ນ ກໍຊິໄປຫາຊື້ເຄສໂທລະສັບເລີຍພີ່ນ້ອງ. ໂທລະສັບນ້ອງມາຍຕົກແຕກເພເລີຍ ກໍຊິໄປຕິດຟິມມັນໃໝ່ ແລ້ວກໍຊິໄປຫາຊື້ເຄສໃສ່ໃໝ່ພີ່ນ້ອງເອີຍ. ເຮົາຊິຊື້ເຄື່ອງໃໝ່ກໍຍັງບໍ່ມີເງິນມີຄຳຊື້ດອກພີ່ນ້ອງ ມັນແພງ. ໂທລະສັບໜ່ວຍນີ້ກໍຊື້ເປັນໝື່ນພີ່ນ້ອງເອີຍ ຕີເປັນເງິນກີບກໍຫຼາຍລ້ານ 6-7 ລ້ານ. ຍັງບໍ່ທັນໄດ້ມີເງິນຊື້ໜ່ວຍໃໝ່ພີ່ນ້ອງ ໃຊ້ເອັນ 2-3 ປີແລ້ວໃດ໋ນີ້ ໂທລະສັບໜ່ວຍນີ້ ຄຸ້ມຄ່າຢູ່ເດ້ພີ່ນ້ອງ ດີຄັກ ດີຢູ່ ໃຊ້ມາບໍ່ແມ່ນ 3 ປີນີ້ແລ້ວບໍ ກໍຍັງດີຢູ່ຄືເກົ່າພີ່ນ້ອງ. ຄັນຊື້ລາຄາທີ່ມັນຖືກໆ ກໍມັນບໍ່ຢາກອັນນັ້ນປານໃດພີ່ນ້ອງ. ເຮົາມາຖ່າຍຄລິບຖ່າຍຫຍັງກໍບໍ່ຢາກໄດ້ ແຕ່ລາຄາໝື່ນນີ້ກໍຍັງບໍ່ຢາກຄົມຊັດປານໃດພີ່ນ້ອງ. ແຕ່ຂະໜາດລາຄາສ່ຳນີ້ມັນກໍຍັງບໍ່ຢາກໄດ້. ໂອເຄແລ້ວຈ້າພີ່ນ້ອງ ມາຮອດນີ້ກໍນ້ອງມາຍຂໍຈົບຄລິບໄວ້ສາກ່ອນເດີ. ຖ້າພໍ້ກັນໃໝ່ອີກຄລິບໜ້າເຊັ່ນເກົ່າເຊັ່ນເຄີຍ. ຝາກກົດໄລ ກົດແຊ ກົດຕິດຕາມຊ່ອງນ້ອງມາຍດ້ວຍນະ. ສະບາຍດີຈ້າ.